ມີໃຜແດ່ໂສດຢູ່ນີ້? ເອື້ອຍສະເໝີຍໂສດຢູ່ບໍ່? ໂສດ. ປັອບ ຮະ? ປັອບປີ້ ໂສດເດີ. ຜູ້ໃດຢາກຈີບກໍຈີບໄດ້ເດີ. ແມ່ນ. ຮັບລຸ້ນພໍ່ເນາະ. ລຸ້ນພໍ່ລຸ້ນນ້ອງກໍໄດ້. ຮັບລຸ້ນນ້ອງແຫຼະ ບາງທີຢາກໄດ້ລຸ້ນນ້ອງແຫຼະນີ້. ສອງຄົນນີ້ໃຜອາຍຸຫຼາຍກວ່າກັນ? ຂ້ອຍ. ປັອບບໍ? ແມ່ນ. ໂອ້ ເອື້ອຍສະເໝີຍອາຍຸຈັກປີ? ເອົາໄວ້ເດີ ເອີຍ. 18 ປີ. ປ້າ ເອື້ອຍປັອບເທົ່າໃດນີ້? 16 ປີ. ໂອ້ ໂດຍ. ບ່າວຊຽງຕາຍແລ້ວ ໝູ່ຖືແລ້ວ. ໂອ້ ບັກຊຽງ ບັກຊຽງ ບັກຊຽງຕາຍແລ້ວ. ໄປເວົ້າ ໄປເວົ້າບ່າວຊຽງອີກ. ເວົ້າບ່າວຊຽງ ບ່າວຊຽງເຮັດ ບ່າວຊຽງຮ້າຍເດ້ເນາະ. ເອົາ ເພິ່ນເວົ້າໃຫ້ກຽດເດ້ ເພິ່ນເວົ້າໃຫ້ກຽດ. ເອົາເດ້ ລືມໄປແລ້ວ ໄມນຳພໍ່ເນາະ. ຂ້ອຍຊິເວົ້າບ່າວຫຍັງເກາະ? ຊຽງ. ເອົ້າ ມາແຕ່ໃສລຸງ? ຮະ? ມາແຕ່ໃສ? ສະບາຍດີເດີ. ໂດຍ ສະບາຍດີທັງໂລກໄທ. ປ້າ ມາເປີດມານີ້ ຄືໄດ້ໝາກຕອງນີ້ນະ ເອົາໃຫ້ໃຜກິນນີ້? ເອົາໃຫ້ເຮົາບໍ່? ໄດ້ເດ້ບາດເນາະ ຂອງມັນໜ້ອຍຈົນໃຈຜູ້ຊິແບ່ງບາດນີ້. ບໍ່ເປັນຫຍັງ. ສະບາຍດີ. ເຮົາກິນແລ້ວເນາະ. ປັອບ ສະບາຍດີເດີ. ກິນແລ້ວບໍ່? ກິນແລ້ວ. ລຸງ ຮະ? ລຸງເອົາມາໃຫ້ໃຜໝາກລະເບີດນີ້ນະ? ຂອງອີເບີດ. ກະຖາມວ່າມາໃຫ້ໃຜບໍ່? ກະມັນມີໝາກດຽວແຫຼະ ແຕ່ວ່າໃຜຊິກິນກໍໄດ້. ໃຫ້ລຸງນວດ. ມີຢູ່ໝາກດຽວບໍ່? ແມ່ນ ແຕ່ມັນໝາກໃຫຍ່ເດ້ ເຮັດແຈ່ວຈ້ຳກິນກໍໄດ້ ຜູ້ໃດມັກສົ້ມ. ໄປ ເຮັດໃຫ້ລຸງກິນໄປ. ບໍ່ ເຮົາບໍ່ກິນ. ເປັນຫຍັງຈຶ່ງລຸງບໍ່ກິນ? ເຮົາບໍ່ຄ່ອຍມັກສົ້ມ. ອໍ ຄິດວ່າເປັນຄົນທີ່ເຂົາບໍ່ຮັກ. ເອົາຢອກ. ມັກແຕ່ຂອງຫວານ. ໃຫ້ລຸງນວດ. ມັກແຕ່ຂອງຫວານບໍ່? ແມ່ນ. ເອົາໄປແລ້ວ ເອົາປາກັນເຮັດເກັບກິນໂລດນ້ອງໄຊ. ໂດຍ. ກິນໂລດ ບໍ່ເປັນຫຍັງດອກ. ເອົາ ພີ່ນ້ອງ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບສູ່ຊ່ອງຂອງໄຊຄືເກົ່າ. ດຽວຊິຕິດໄມກ່ອນ. ຫົວເຮັດຫຍັງ? ຫົວເຮັດຫຍັງ? ຈະວ່າມາກິນລະວ່າໂດຍ. ບ້ານນີ້ ເຂົາຊິເຮັດຫຍັງ? ໂອ້ ຫັ້ນເດ້. ໄປ ພາໄປເບິ່ງແດ່ ທາງເຮືອນເພິ່ນ ກໍບໍ່ເຄີຍເຫັນຊ່າງຈັກເທື່ອ. ເພິ່ນເຮັດຫຍັງນະ? ເລື່ອຍໄມ້ບໍ່? ແມ່ນ ເລື່ອຍໄມ້ແລ້ວກໍ ໂດຍ ເລື່ອຍໄມ້ແລ້ວກໍເຮັດຫຍັງນະ? ບໍ່ໄດ້ເລື່ອຍ ເຂົາເຈົ້າ ບໍ່ ອັນນັ້ນເພິ່ນ ຈັກເຮັດຫຍັງວະ? ນີ້ເພິ່ນບັກໄມ້. ແມ່ນ. ເພິ່ນກຳລັງບັກໄມ້ເນາະ ນ້ອງທາງອ້າຍຊ່າງເພິ່ນ. ວ່າ ນີ້ ສູງເທົ່າໃດ? ມື້ໃດຊິຍົກນີ້? ອໍ ປະມານມື້ວັນພຸດ. ວັນພຸດບໍ່? ແມ່ນ ຄັນບໍ່ໄດ້ຂາຍຫຍັງກໍຄືຊິເປັນວັນພຸດ. ໂດຍ. ເຕ່ຍປະມານ ສູງຫັ້ນ ຄວາມສູງຫັ້ນໄດ້ບໍ່ ປະມານ ອໍ ມັນຍັງມີພຸ້ນເນາະ ແມັດ ບໍ່ ແມັດ 6 ບາງເທື່ອແມັດ 60 ຊື່ໆ. ອໍ ຄວາມສູງບໍ່? ເອື້ອຍເທົ່າໃດເດ້? ຮະ? ເອື້ອຍ ຄວາມສູງເອື້ອຍເທົ່າໃດ? ຄວາມສູງເອື້ອຍກໍແມັດ 60 ຄືກັນ. ເຮົາໃສ່ເກີບ. ອໍ ບໍ່ໃສ່ເກີບບໍ່ໄດ້ ບໍ່ໃສ່ເກີບບໍ່ໄດ້ເນາະ. ນີ້ເນາະ ມາຍາມໃດເຮົາບໍ່ພາດເດ້ນີ້ເດ້. ໂດຍ. ໃສ່ວ່າມ້ຽນນີ້ ມ້ຽນໝົດແລ້ວແຫຼະ. ເອົາ ໃຜຫັກໜໍ່ໄມ້ເອື້ອຍນີ້? ໂອ້ ບໍ່ຮູ້ແຫຼະ ນີ້ແຫຼະ ບ່າວຕະໂລະບໍ່? ລັກໜໍ່ໄມ້ຂ້ອຍບໍ່? ບ່າວຕະໂລະບໍ່? ໄປສະບາຍດີທາງອ້າຍເພິ່ນໄປ. ໄປ ໄປ. ເພິ່ນຕິລັກໜໍ່ໄມ້. ສະບາຍດີເດີ. ສະບາຍດີເດີ ຊ່າງເພິ່ນ. ສະບາຍດີ. ສະບາຍດີ. ເຄີຍເຫັນແຕ່ໃນຄລິບບ່າວຈັນເດ້ນີ້ນະ. ແມ່ນ ບ່າວຕະໂລະ. ໂດຍ ນີ້ ເຂົາຢາກກິນໝາກຕອງເດີ. ເຈົ້າຊິກິນຕຳໝາກຕອງບໍ່? ຢາກກິນຕຳໝາກຕອງບໍ່? ໄປ ໄປຕຳໃຫ້ເພິ່ນກິນໄປ. ໄປ. ໂດຍ. ເອີ ນ້ອງເຮົາເມືອແລ້ວບໍ່? ແຕ່ໄປເອົາໝາກຕອງແລ້ວເດີ. ເພິ່ນເມືອແລ້ວ ເຫັນມື້ກີ້ນີ້ນະ. ເມືອແລ້ວບໍ່? ໂດຍ. ຕຳສົ້ມໝາກຕອງ ໃຫ້ ປາແດກກໍມີ. ປາແດກເຮົາໃຫ້ມື້ນັ້ນຍັງບໍ່? ປັບ ປາແດກເຮົາໃຫ້ມື້ນັ້ນຍັງບໍ່? ຮະ? ຍັງບໍ່ ປາແດກເຮົາໃຫ້ມື້ນັ້ນ? ຍັງ ປາແດກເຂົາເຈົ້າເອົາ ຫາກເອົາມາກໍຍັງຢູ່. ໂດຍ. ດຽວເຮົາໄປເອົາຄົກເອົາສາກແລ້ວມາຕຳບ່ອນນີ້ກິນເລີຍເນາະ. ໂດຍ ໄປ. ໄປ. ຈິດຈຸຍຖ້າພັງຈະເຮັດຫຍັງບໍ່ໄດ້. ຢູ່ນີ້ກ່ອນ. ໂດຍ. ປິດກ້ອງກ່ອນແປັບໜຶ່ງ. ໂອເຄ. ຮະ ໜໍ່ໄມ້ຍັກ. ຮະ ໜໍ່ໄມ້ຍັກ ໜໍ່ໄມ້ຢູ່ໃສນີ້? ໂອ້ ໜໍ່ໄມ້ໃສນີ້? ບໍ່ຮູ້ຄືກັນໄດ໋ໂວ້ຍ. ມາ ເອົ້າ ມັນຕົກຢູ່ເຮືອນເຮົາບໍ່? ມາພີ້. ຕົກຢູ່ເຮືອນນ້າບ່າວເຮົາບໍ່? ເອີຍ ປັບ ແກງໜໍ່ໄມ້ສູ່ກິນແດ່. ແກງໜໍ່ໄມ້. ໄດ້ ໄດ້ ໂອເຄ ຕິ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  ກາຍເປັນໝາກຕ້ອງ ພໍກ່ອນ. ເອີຍ ປັບຕຳໝາກຕ້ອງ ເອີ ຕຳໝາກ ບອກເອີຍ ເອີຍ ລອງຍົກລົງແມ່ ເອົາມາແທກໂຕເອື້ອຍກັບໜໍ່ໄມ້ແມ່. ໂອ້ ຍົກບໍ່ໄຫວ. ປົດເກີບແມ່ ປົດເກີບກັບຄົນກັບໜໍ່ໄມ້ນະ ຫັ້ນເດ ເອົາມາພີ້ ເຮົາຊິແທກລົງເບິ່ງ ຖ່າຍຮູບນີ້ ໃສ່ ໃສ່ ປາ ສ່ຳເອື້ອຍເນາະນີ້ ບາງອັນໃຫຍ່ໆເນາະ ຊວນໝູ່ໄປຕຳໝາກຕ້ອງໃຫ້ອ້າຍຊ່າງເພິ່ນກິນແດ່ ນ້ອງສະເໝີຍວ່ານະ. ແມ່ນ ເອົາຄົກກ່ອນ ເອົາຄົກໃຫຍ່ກ່ອນ ນີ້ ວ່າໄດ້ໃສ່ອອກ ຕີດຕີດຕີດ ເຕັນລີລີ ອີຫຍັງວະ ເພິ່ນເອີ້ນເນາະ ສົງໄສກໍເປັນຫວັດເປັນໄອເນາະ ໄປ ແປັບໜຶ່ງກ່ອນ ອົບ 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 ນີ້ ຈ໊ະເອ ນ້ຳ ມາຕັ້ງແຕ່ມື້ກີ້ນີ້ ເຮົາຍັງບໍ່ທັນໄດ້ຈັກຄລິບເລີຍເດ້. ແມ່ນ ເພາະວ່າຄາຈຸ່ມຄວັນຢູ່ມື້ກີ້ນີ້ ຫຍອກເດີເນາະ. ເອີ ນັ້ນ ຄາທາງຕະປານລະ ຕະປານລະ ບ່າວຕຽງ ເອີຍ ບ່າວຈັນເພິ່ນຖ່າຍຄລິບຢູ່ເນາະ ໄປ ໄປ ເອົາຄົກເອົາສາກເຮົາ ຕຳກິນຢູ່ນີ້ເລີຍເດີ. ບໍ່ ເອີຍ ປັບ ວັນທີຫຍັງຊິຂຶ້ນເຮືອນນີ້? ບໍ່ຮູ້ 23 ບໍ່ 24 ບໍ່? ມື້ວັນຫຍັງນີ້? ວັນພຸດ. ມື້ວັນພຸດຂຶ້ນເຮືອນ. ໂດຍ. ເອີ ມື້ນີ້ວັນຫຍັງ? ວັນທິດ. ມື້ນີ້ວັນທິດ. ມື້ອື່ນກໍຂຶ້ນເຮືອນທາງນ້ອງລ້ຽງເພິ່ນແຫຼະເນາະ. ສະເໝີຍ ອາບໄດ້ສະເໝີຍ. ໄປ ອູ້ ຮ້ອນ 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 ດຽວເພິ່ນທາງ ໃຫ້ເພິ່ນເອົາຄົກກ່ອນ ເຮົາຊິຖ່າຍຢູ່ພີ້ ແລະ ທາງເຮືອນເພິ່ນ ເພິ່ນກະກຳລັງບັກໄມ້ ບໍ່ແມ່ນບັກ ບັກເນາະ ບັກໄມ້ກຽມຊິຕັ້ງເຮືອນ. ອອກຊິແລ້ວນີ້ ກໍໄອ້ຕ້ຽວລະ ຂີ່ໝາກຕອງລະ. ນີ້ທາງໄມ້ເພິ່ນປັກຄັກອີ່ຫຼີ ເພິ່ນເຮັດນີ້ ພຸ້ນ ທາງຊ່າງເພິ່ນຈັກຄົນ ສາມຄົນ. ໂອ້ ເດີ ເດີ ພຸ້ນມາແລ້ວ ທາງແມ່ປັອບກໍໄດ້ ຊິຕຳໝາກຕອງສູ່ອ້າຍຊ່າງກິນ ເພິ່ນວ່າ. ນີ້ ເອົາ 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 ມີໝາກພິກນຳ ໃສ່ ເອົາ ມີແລ້ວບໍ່ໝາກຕອງນີ້ເອີຍ? ມີແລ້ວ. ເອົາ ໄປໝາກຕອງໄປດອກ ອຸ້ຍ ອຸ້ຍ ກັບປະກັນກີເລີຍນະ ປະໄນເລີຍນະ. ເອົາ ກາດປະໄນເລີຍ ຕາມໂຕະເລີຍ. ເອົາມາ ເອົາ ນີ້ ດຽວເຮົາກວາດກ່ອນແປັບໜຶ່ງ ເດີ ໃຫ້ສະອາດສະອ້າງ. ພຸ້ນ ທາງເອື້ອຍສະເໝີຍເພິ່ນ ສະບາຍດີເດີ ເນາະ ຫາກະເຫັນເພິ່ນຄັ້ງແລກເລີຍເດ້ນີ້ເດີພີ່ນ້ອງ. ຖືວ່າ ນີ້ ປ້າ ງາມອີ່ຫຼີ ເພິ່ນໃສ່ສິ້ນ ເຮົາກໍຢາກໄດ້ສິ້ນຄືກັນເດ້ພີ່ນ້ອງ. ເພິ່ນ 16 ປີແລ້ວ. ໂດຍ ນ້ອງໄວເດ້ ເອື້ອຍເຮົາໄປໃສ? ພຸ້ນແຫຼະ ເອື້ອຍເຮົາຈັບກ້ອງຢູ່ນະ ເອື້ອຍເຮົາຈັບກ້ອງຢູ່. ນີ້ ເອື້ອຍນະສາຍພັນດຽວກັນເລີຍກັບນ້ອງມີນາ ກໍນ້ອງມີນາລາວສູງເນາະ ລາວວ່າສູງຫຼືວ່າເຕ້ຍລາວ? ເຕ້ຍ. ຄົນສູງຄົນເຕ້ຍຈະວ່າສະເໝີຍ ສູງ ແຕ່ເພິ່ນຍັງບໍ່ໄດ້ ເຮົາເດ້ ເຕີບເດ້ ເຈົ້າເປັນຄົນເຕ້ຍ. ຂ້ອຍນະຄົນພິເສດແລ້ວ. ຂີ້ຝຸ່ນໄດ້ເຮົາພຸ້ນ. ພໍແລ້ວ ບໍ່ຕ້ອງກວາດຫຼາຍ. ທາງເອື້ອຍສະເໝີຍເພິ່ນນຳຊິຕຳສົ້ມສູ່ກິນມື້ນີ້. ແມ່ນ ສີມືເອື້ອຍສະເໝີຍ. ຄືວ່າເຫັນເອື້ອຍເພິ່ນຄັ້ງແລກເລີຍ. ເອື້ອຍບ້ານໃດ? ບ້ານນີ້ຄືກັນບໍ່? ແມ່ນ. ເນາະ ເຄີຍເຫັນແຕ່ໃນຄລິບໃດ໋. ທາງ FC ບອກວ່າ ຄັນຈຸທີມງານມາ ບໍ່ໃຫ້ກວາດບ້ານກວາດເຮືອນ ໃຫ້ກວາດກ່ອນ ແຕ່ມື້ນີ້ກວາດເລີຍ. ຕ້ອງກວາດກ່ອນ ເພາະວ່າດຽວເຮົາກວາດມັນຊິ ແບບມັນຊິພົງໃສ່ໜ້າໃສ່ຕາເພິ່ນຫັ້ນນະ. ກະແບບຫັ້ນນຳ ແລ້ວກະເຂົາເຈົ້າ FC ບອກວ່າຊິໄລ່ຫັ້ນນະ ໄລ່ເງິນໄລ່ທອງບໍ່? ບໍ່ ບໍ່ກ່ຽວ. FC ບອກ ຊິໄລ່ເພິ່ນຫັ້ນແຫຼະ ໄລ່ເພິ່ນບໍ່ໃຫ້ຢູ່ແຫຼະ ມີຄົນພຸດ. FC ບອກ ບໍ່ກ່ຽວດອກ ມີແຕ່ຊິໄລ່ຄົນແຫຼະ. ໂອ້ຍ ເສຍໃຈເດ້. ເປັນຫຍັງຊິເສຍໃຈ? ເຂົາໄລ່ຄົນເດ້. ເຂົາຮັກບໍ່? ແມ່ນ FC ບໍ່ຮັກ. ຫຍັງນະ? ໄປ ໄປ ເບິ່ງນີ້ ມີລິບສະຕິກຕິດນຳ ເຫັນບໍ່? ເປັນຜູ້ຍິງກໍຍາກອີ່ຫຼີ ນີ້ເດ້. ໃສ່ ນ້ຳເຢັນບໍ່ນີ້? ເຮົາກໍຢາກຄືກັນເດ້ ວ່ານ້ຳເຢັນ. ເຈົ້າເຈາະບໍ່ ເຈົ້າວິ ແປ້ງນົວ ຜົງຊູລົດເດີຈ້າ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຕັດໆ ດຽວໃສ່ເພງນີ້ເດີ. ມື້ນີ້ຖືວ່າເຮົາຊິກິນສີມືເອື້ອຍສະເໝີຍ. ຕຳ ດຽວເຮົາເຄາະໝາກຕອງເນາະ. ຜູ້ເດັດໝາກຕອງໃຫຍ່ຢູ່ນຳລຸງນວດນະ. ບໍ່ ຈົ່ງໃຫ້ລຸງເພິ່ນກໍໄດ້ ມີແຕ່ໝາກດຽວ. ໂອ້ເນາະ ລາວຊິເອົາໄວ້ກິນເນາະ ລາວບໍ່ໄດ້ໃຫ້ເຮົາເນາະ. ແມ່ນ ເອົາ ເລິກໄດ້ໃຫຍ່ເລີຍ ລອງຕົວກະຕາ ໄດ້ກິນຢູ່ ແຕ່ເຮົາກໍມີຢູ່ເດ້ໝາກຕອງນ້ອຍ. ແມ່ນ ກໍຈົ່ງໃຫ້ ເອົາໄອ້ນ້ອຍໂຕເຕືອ ເຕີວເຕືອ ກໍເຈາະມາໂຕະຄືອາຍ. ເຮັດເຜັດໆເລີຍ. ເຮັດໃສ່ອີກ ເຄາະ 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 ເຄາະ. ມາເດີ ມາກິນນຳກັນເດີ ອາຍຸ ເຄາະມືເຮົາ ເອື້ອຍສະເໝີຍເພິ່ນ ຢາກໃຫ້ FC ມານັ່ງກິນນຳເດ້ເນາະ. ໂດຍ. ເຮົາລະເປັນຄົນມັກເວົ້າ ແລ້ວກໍມັກຫົວ ເປັນຄົນມັກມ່ວນນຳແດ່. ບາງຄົນລະຢ້ານເພິ່ນ FC ຫາກເຂົ້າມາເບິ່ງໃໝ່ໆນີ້ ຢ້ານເພິ່ນບໍ່ຮູ້ລະ ກະຄຳໃດເຮົາເວົ້າຜິດກໍຂໍໂທດຂໍອະໄພນຳເດີ. ໂດຍ. ເຮົາກໍເວົ້າມ່ວນ. ມື້ວັນພຸດນີ້ເນາະ ຊິຕັ້ງເຮືອນ ບອກເຮົາເດີ ປັອບ. ຈ້າ ແຊັດຫາເດີ. ໂດຍ ເຮົາຊິໄປຫຼິ້ນນຳ. ແຕ່ກະບອກກ່ອນວ່າໃຫ້ໄປເດີ ແຕ່ກະບໍ່ຮູ້ ຢ້ານເຂົາເຈົ້າບໍ່ຍໍຫັ້ນນະ ແລ້ວກະຊິແຊັດບອກອີກເທື່ອ. ໂດຍ. ຈຶ່ງໄດ້ແບບຮູ້ແຈ້ງຫັ້ນນະ. ໂດຍ. ໝາກຕອງຄືຊີວິດຈິດໃຈ ແຕ່ຂ້ອຍຍັງກິນບໍ່ໄດ້ ເພາະວ່າເຈັບແຂ້ວ. ໃສ່ແກ້ວ ແຂ້ວເອີຍ. ໂອ້ຍ ແຂ້ວຝັ່ງໃດເຈັບ? ຂາແຂ້ວຍົນນີ້ແຫຼະ. ແມງມັນກິນບໍ່ແຂ້ວເອີຍ? ບໍ່. ເປັນຫຍັງ? ແບບເຂົາ ທາງບູຮານເຂົາເອີ້ນວ່າແຂ້ວເຮົາຊິອອກ ແຂ້ວຢູ່ໃນຫັ້ນ. ເນາະ ປານໃດ ແນວໃດພາສາ ກະແນງຕະກຽມ. ກະແນງຕະກຽມ. ເກີດຕະກີ້ມີເຕືອ ດາເຕືອ. ເອີ ກະແນງກັບ ກະແນງກະເປາະກົງທາງນີ້. ເອີ ອັນນັ້ນ ອັນນັ້ນເດີເຈີ ເພິ່ນກຳລັງຊິອອກ. ກໍບໍ່ຮູ້ຈັກຄືກັນ ແຕ່ຂ້ອຍເຫັນ. ໂອ້ຍ ຊິເປັນຫຍັງເຮົາ ມັນຊິອອກກໍກິນສົ້ມຢູ່ເບິ່ງແຂ້ວເຮົາ. ເຮົາກິນຢາເດ້ ເຮົາກິນຢາບໍ່ໃຫ້ອອກອີກ. ບໍ່ຢາກໃຫ້ມັນອອກ ເພາະວ່າເຈັບ. ມັນອອກແລ້ວເຈັບ. ເພາະວ່າແບບມັນ ແບບຂ້ອຍເຫັນແລ້ວແບບມັນແຂງໆ ບ່ອນຫັ້ນລະເຈັບແມ່ນບໍ່? ແມ່ນ. ແລ້ວຂ້ອຍນີ້ເຂົາເຈົ້າໃຫ້ກິນຢາ ບໍ່ຮູ້ຄືກັນ ຈັກໂຕອີ່ຫຍັງຊິອອກ. ແຂ້ວຫັ້ນແຫຼະຊິອອກ ຂ້ອຍກໍເຈັບຄືກັນ ອອກແຕ່ສ່ຳນີ້ແຫຼະ ໃຫຍ່ມາແລ້ວມັນບໍ່ອອກ. ບໍ່ ເຈົ້າຫັ້ນເພິ່ນໃຫຍ່ຂຶ້ນຫັ້ນມັນຊິອອກ ເພາະວ່າຂະໜາດຜູ້ເຖົ້າກໍຍັງອອກ ອີ່ຫຼີ ຂະໜາດແບບເຈັບໝົດເນາະ ສະເໝີເນາະ. ເຄີຍອອກບໍ່ສະເໝີຈ້ະ? ຍັງ ເພິ່ນຫາກະເດັກນ້ອຍຄືກັນ ລຸ້ນນ້ອງ ເພາະ ລາວລຸ້ນນ້ອງບໍ່? ແມ່ນ. ໂອ້ ເອື້ອຍອາຍຸ 16 ປີເດ້. ກະຄືກັນ ຂ້ອຍ 16 ເພິ່ນເປັນລຸ້ນນ້ອງ ເພິ່ນ 18 ປີ ຂ້ອຍ 16. ເອົ້າ. ເຈົ້ານີ້ບໍ່ເຂົ້າໃຈເນາະ. ໂດຍ. ຄືຫາຄົບແຕ່ໝູ່ລຸ້ນນ້ອຍແທ້? ກະໝູ່ລຸ້ນດຽວກັນເອົາຜົວໝົດແລ້ວເດ້. ກະລຸ້ນໃດເຮົາກະຄົບໄປໄດ້ເບິດ. ໂດຍ ໄປໝົດເນາະ. ແມ່ນ ເຮົາດີກັບເຂົາ ເຂົາກະດີກັບເຮົາ ກະໄປໄດ້. ໂດຍ. ໄດ້ຫຼິ້ນໄດ້ມ່ວນນຳກັນນີ້ແຫຼະ. ໂດຍ. ເວົ້າໄປເວົ້າມາໝາກຕອງເຮົາແຕກແລ້ວ. ເອົາ ລົດໃຜນະ ຄືລົດບ່າວເພິ່ງແທ້ນະ? ບ່າວເພິ່ງ ໂອ້ ໝານປາກເພິ່ນແທ້ເນາະ. ໂດຍ ພໍດີເລີຍ. ມາແມ່ ບ່າວເພິ່ງກິນສົ້ມ ນີ້ລະຜູ້ສາວຕັບນະ. ບໍ່ໄດ້ຍິນ. ຄືຊິບໍ່ໄດ້ຍິນລະ. ແມ່ນ. ສຽງລົດ. ລົດອ້າຍເພິ່ນງາມແຮງເນາະ. ໂດຍ ຄືບັກສຽງເລີຍ ບັກສຽງມັນຕາຍແລ້ວ. ດຽວຖາມເພິ່ນເບິ່ງ ລຸງນວດກ່ອນ. ສະບາຍດີເດີ ລຸງນວດ. ສະບາຍດີ. ເວົ້າສຽງຕາຍແລ້ວ. ສຽງມັນຕາຍແລ້ວ. ເອີ້ນສຽງຊະ ສຽງມັນຕາຍແລ້ວ ເອີ້ນແບບນີ້ຊະ. ບັກສຽງມັນຕາຍແລ້ວ. ຜູ້ໃດ? ມາແມ່ລຸງ ບໍ່ກິນບໍ່ສົບນີ້ນະ ເບິ່ງຜູ້ສາວຕຳນະ ບັກງາມໆໜຶ່ງສາວນະ. ມື້ນີ້ມີຜູ້ສາວສອງຄົນເລີຍໄດ໋. ມີແຕ່ຜູ້ສາວສ່ຳນ້ອຍມື້ນີ້. ສາວສ່ຳນ້ອຍ ຜູ້ສາວສ່ຳເຖົ້າ. ນີ້ຜູ້ສາວສ່ຳເຖົ້າ. ອັນນີ້ສາວສ່ຳເຖົ້າ. ແມ່ນ ສ່ຳເຖົ້າ. ອາຍຸ 16 ປີໄດ໋ ເພິ່ນເຖົ້າ ເດ້. ຂ້ອຍ 16 ຂ້ອຍ 16 ສະໝອງລະ 16. 16 ອີ່ຫຼີເນາະ. ສະໝອງລະ 16 ເນາະ. ສະໝອງ 16 ໂຕນ 20 ປີແລ້ວໂຕນ. ຂໍໂທດຂໍອະໄພພີ່ນ້ອງເດີ ບໍ່ຫຍອກ ນ້ອງ. ໂດຍ ເຮົາເວົ້າຫຍອກເວົ້າມ່ວນກັນເນາະ. ແມ່ນ. ຊື່ນໃຈດຽວຫງາຍຕຶ້ມລົງມາຫັ້ນນະ. ຕຶ້ມກຶບ ຂໍໂທດຂໍອະໄພເດີພີ່ນ້ອງ ເວົ້າຫຍອກ ເວົ້າຫຍອກກັນຊື່ເນາະລູກເນາະ. ແມ່ນ. ເອົ້າ ມັນກະອ່ອນໝົດແລ້ວເດ້ ຊິເຄາະເຮັດຫຍັງນະ? ບໍ່ເຄາະກໍໄດ້ບໍ່? ເອີ ເຄາະແລ້ວ ເຂົາເຈົ້າເຄາະໃຫ້ແລ້ວກໍຍັງຊິເຄາະ. ອ້າວ ສຽນຕຳມື. ສຽນຕຳມື. ໂອ້ໂຫຍ ອຸ້ຍ. ດຽວຂໍອະນຸຍາດປັບມາພີ້ເດີ ນ້ຳໃສເດີ. ໂດຍ ໂອເຄ ໂອເຄ ໃຫ້ເພິ່ນໄປພຸ້ນກ່ອນ ປັບ ໄປພຸ້ນກ່ອນ. ໄປໃສ? ວ່າທາງລຸງໜວດ. ໃຫ້ຂ້ອຍໄປນຳບໍ່ລຸງໜວດ? ໂດຍ ເພິ່ນມີວຽກໃຫ້ ໄປພຸ້ນກ່ອນກໍໄດ້ ດຽວເຮົາຊິເບິ່ງເອື້ອຍສະເໝີຍເພິ່ນຕຳສົ້ມພີ່ນ້ອງ ກັບນ້ອງມີນາ. ນ້ອງມີນາປອກໄໝ? ປອກຊ່ອຍເອື້ອຍເພິ່ນໄໝ? ດຽວຂ້ອຍຊິຕັດເລີຍໂຕນີ້ ຕັດ. ເພິ່ນຊື່ເອື້ອຍສະເໝີຍ. ຂ້ອຍຊິຕັດມື ມີບໍ່ໂຕຕັດບໍ່? ຊິຕັດໃຫ້ຫຍັງມືເອື້ອຍ? ນີ້ ມີ ໂຕຕັດ. ຄິດວ່າເອົາອັນນີ້ຕັດ. ຊິຕັດມື ເລັບບໍ່? ຈະເຄີຍໄດ້ຍິນວ່າຕູ້ຕັດ. ຕູ້ຕັດ ບໍ່ຮູ້ແຫຼະ. ເອື້ອຍຢູ່ບ້ານນີ້ເນາະ? ແມ່ນ. ຢູ່ບ້ານຝັ່ງພຸ້ນ? ແມ່ນ. ຊື່ວ່າເອື້ອຍສະເໝີຍ ເຄີຍໄປຫຼິ້ນນຳເອື້ອຍປັອບຕະຫຼອດເນາະ. ເອື້ອຍສະເໝີຍ ເອື້ອຍສະເໝີຍ. ຖ້າວ່າງ ເອື້ອຍສະເໝີຍ ບໍ່ວ່າງກະບໍ່ໄປແຫຼະ. ໃສ່ອອກເລີຍວຽກ ອອກເລີຍວຽກຢູ່ບ້ານດົງ. ອອກແລ້ວ ຄາວຽກຢູ່ເຮືອນເດ້. ມື້ນັ້ນກໍພໍ່ເຖົ້າຂ້ອຍບໍ່ສະບາຍ ແລ້ວກໍເລີຍອອກ. ໂດຍ. ແລ້ວກໍມີວຽກຫຼາຍຢູ່ເຮືອນ ແລ້ວກໍເລີຍບໍ່ໄດ້ໄປ. ໂດຍ ຂໍອະນຸຍາດຕິດໄມແດ່ຊະ ຖາມເພິ່ນກ່ອນ ຄືວ່າຖ່າຍຄລິບເອື້ອຍເພິ່ນຄັ້ງແລກເລີຍນະ. ແຕ່ກ່ອນກະເຮັດວຽກຢູ່ບ້ານດົງແມ່ນບໍ່ເອື້ອຍ? ໂດຍ. ແລ້ວກະດຽວນີ້ອອກແລ້ວ. ແມ່ນ. ເປັນຍ້ອນ? ຍ້ອນຄາວຽກ ແລ້ວກໍພໍ່ເຖົ້າຂ້ອຍບໍ່ສະບາຍ. ໂດຍ. ດຽວນີ້ເພິ່ນກໍຍັງບໍ່ສະບາຍບໍ່? ເພິ່ນຍັງບໍ່ເຊົາບໍ່? ກະເຊົາແດ່ແລ້ວ. ໂດຍ. ກະມື້ນັ້ນກະເທື່ອໜຶ່ງເພິ່ນໄປເອົາອີ່ຫຍັງກໍໃຫ້ເຮົາກິນ ໝາກມ່ວງ. ຕອນນັ້ນກໍໄດ້ ຕາເພິ່ນຈົນບວມ ແບບຄືວ່າບໍ່ເຂົ້າໃຈກັນຫັ້ນແຫຼະ ກັບຜູ້ໝາກມ່ວງເນາະ. ແມ່ນ. ເລີຍຜິດກັນໄປ. ແຄ່ຖຽງກັນຊື່ໆ. ຖຽງກັນ. ບໍ່ມີຫຍັງດອກ. ໝາກມ່ວງກັບໝາກມ່ວງເອື້ອຍແມ່ນບໍ່? ແມ່ນ. ແລ້ວກໍມາຂໍໂທດຂ້ອຍ. ແລ້ວມາຂໍໂທດແຫຼະ. ແມ່ນ. ເພິ່ນບໍ່ໄດ້ເອົາຫຍັງໃຫ້ບໍ່? ເພິ່ນກໍບໍ່ມີເດ້. ໂດຍ. ທາງບ້ານນ້ອງກໍບໍ່ແບບ ກໍບໍ່ໄດ້ຖືສາ. ໂດຍ. ໂອ້ ມັນຜິດພາດເດ້ ເຮັດແນວໃດ? ໂດຍ. ກໍດີແຫຼະເອື້ອຍເຂົ້າສາສະໜານີ້ ຖ້າເຂົ້າສາສະໜາຜີຄືເຮົາ ເອົາໄກ່ ເອົາແບ້ ເອົາງົວອີ່ຫຍັງແຫຼະ. ແມ່ນ. ຜູກຂວັນອີ່ຫຍັງແຫຼະ ແບບເອື້ອຍນະ. ແມ່ນເລີຍ. ຕາຈົນແດງເລີຍມື້ນັ້ນ. ເຮົາກໍຢາກໄດ້ຄືກັນຫັ້ນແຫຼະ ຫຼືວ່າເປັນສະຖານໃດກໍຢາກໄດ້ ເພາະວ່າມັນເກີນເດ້ ເພາະວ່າ ແມ່ນ. ເຮົາກໍແຄ່ອັນຖຽງກັນຊື່ ໆ ແລ້ວກໍເຖິງກັບລົງມືເນາະ ເພິ່ນກໍເປັນຜູ້ຊາຍແດ່. ແມ່ນ. ມາລົງມືກັບເອື້ອຍເພິ່ນນີ້ແຫຼະ ຕອນນັ້ນກໍຫາກໃຜບໍ່ເຂົ້າໃຈກໍ ເພິ່ນນະໄປເອົາໝາກມ່ວງເພິ່ນເອງ ບັດນີ້ລະຜູ້ອັນນັ້ນຮັກສາຕົ້ນໝາກມ່ວງເພິ່ນ ເພິ່ນວ່າໝາກມ່ວງເພິ່ນ ພັດຢູ່ໃກ້ເຮືອນເພິ່ນເດ້ ແລ້ວກໍຖຽງກັນບັດນີ້ ຖຽງກັນ ແລ້ວກໍຜູ້ນັ້ນກໍລົງມືໃສ່ເອື້ອຍເພິ່ນ ເອື້ອຍເນາະ. ແມ່ນ. ລົງໄມ້ລົງມືໃສ່ ຕາຈົນແດງ ສຸກຕາເພິ່ນ. ອັນນີ້ເອື້ອຍເນາະ ລູກມືສະມາຊິກໃໝ່ທາງບ່າວຕະໂລະ. ສະບາຍດີບ່າວຕະໂລະ. ໃສ່ເສື້ອແດງ. ຕຳສົ້ມ. ເປັນໃດ ເປັນໃດ ມາຝຶກງານເພິ່ນ ພໍມາໄດ້ຢູ່ເນາະ. ມັນດີດມືແລ້ວ ລາວລ້ຳບຶກຢູ່ພີ່ນ້ອງເນາະ. ໄດ້ຢູ່ ໄດ້ຢູ່ພີ່ນ້ອງເນາະ. ບໍ່ຈັບກ້ອງໃຫ້ລຸງມື້ກີ້ນະເບິ່ງ. ເປັນຫຍັງ? ຮ້ອນໆ. ຮ້ອນບໍ່? ເຮົາໄປລ້າງກ່ອນບໍ່ ໄດ້ບໍ່? ໄປລ້າງບໍ່? ລ້າງກໍແລ້ວແຕ່ ຫຼືວ່າບໍ່ລ້າງກໍໄດ້. ເອົາບໍ່ລ້າງກໍໄດ້ເນາະ. ໂດຍ ບໍ່ລ້າງກໍໄດ້. ເອົ້າ ເອົ້າ ບໍ່ມີນ້ຳບໍ່ນີ້ບໍ່? ບໍ່ມີ. ເອົ້າ ມັນໃຫ້ອ້າຍຊ່າງກິນໄດ້ຈັ່ງໃດນີ້ ຄືມີແຕ່ນ້ຳກ້ອນນີ້. ໂອ້ ດຽວໄປພີ້ກ່ອນ ດຽວຈຶ່ງໄປເອົານ້ຳຢູ່ເບາະລົດເຮົາ ໄວ້ເອົານ້ຳຢູ່ເບາະລົດເຮົາແດ່ໄປ ນ້ຳກິນເຮົາ. ມັນຄືແບບນີ້ແຫຼະເນາະ. ມັນເລະ ເພາະວ່າເອື້ອຍປັອບລາວອັນນ່າ ເພິ່ນຕີ ລາວຕີ ມັນເລະໆແລ້ວ. ເລະກໍເລະ ເຮັດໂລດແຫຼະ ບໍ່ເປັນຫຍັງດອກ ຈະໄດ້ເຮົາກໍລ້າງມືແຫຼະ ໃຫ້ອ້າຍຊ່າງເພິ່ນກິນຂີ້ມືເຮົາ. ປ້າ ຄືເຫື່ອແຕກເຫື່ອແຕນແທ້ນີ້. ຈັກແຫຼະ. ຮ້ອນບໍ່? ໝາກຕ້ອງຫວານບໍ່ນີ້? ບໍ່ຮູ້ຄືກັນ ບໍ່ໄດ້ກິນເດ້. ບໍ່ເພິ່ງ ບໍ່ຢູ່ກິນໝາກຕຳໝາກຕອນນຳກັນບໍ່? ໂດຍ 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 ເພິ່ນວ່າເຈັບທ້ອງເນາະ ໂດຍ ໂດຍ. ມື້ນີ້ມີຄົນງານຕຳໝາກຕ້ອງໃຫ້ກິນ ອ້າຍຊ່າງຄືຊິຊື່ນໃຈແລ້ວນະ. ຂອບໃຈເດີນ້ອງມີນາ. ອ້າວ ຂໍນຳຍິນດີຊິກິນສຸກອີກ. ເພິ່ນໄປໂບດເນາະ ມື້ນີ້ເນາະເອື້ອຍເນາະ. ແມ່ນ. ວັນທິດກໍເລີຍຖືໂອກາດມາຫຼິ້ນນຳເອື້ອຍປັອບເພິ່ນເລີຍ. ກໍຢູ່ບ້ານດຽວກັນແຫຼະ ເພິ່ນກໍຢູ່ຝັ່ງທາງພຸ້ນ ຢູ່ໄກ ຍ່າງນີ້ ກະດົນເຕີບຢູ່ເດ້. ແມ່ນ ຍ່າງກະປະມານ ໄດ້ປະມານ 10 ນາທີບໍ່? ແມ່ນ ໄດ້ລະ 10 ນາທີ ໄດ້ 15 ນາທີ. ໂດຍ. ເພາະວ່າມັນແດດເດ້ ເອື້ອຍກໍບໍ່ຢາກຍ່າງແດ່ ໄປຫຼິ້ນນຳລາວນະ. ອັນນີ້ເອົາລົດໄປບໍ່? ບໍ່ ພໍດີແບບ ເພາະວ່າເພິ່ນໄປໂບດເດ້. ໄປໂບດແລ້ວກໍຍ່າງຊະ. ໂດຍ ໄປໂບດກໍຕ້ອງຍ່າງຢູ່ແລ້ວເນາະ. ແມ່ນ. ໄປໂບດຢູ່ໃສ? ນີ້ເດ້ ໂບດຢູ່ເຮືອນຫຼັງໃຫຍ່ ແຕ່ມື້ນັ້ນຈະວ່າ ອ້າວ ເຂົາເຮັດຫຍັງ ເຂົາຮ້ອງເພງບໍ່ນີ້? ແຕ່ວ່າແມ່ນ ເຂົາເຈົ້າໄປໂບດເດ້ ເຮືອນຫຼັງກໍ່ຕອນນັ້ນເດ້ ເພິ່ນບໍ່ໄດ້ຢູ່ເນາະ. ແມ່ນ ບໍ່ໄດ້ຢູ່ ເພາະວ່າມັນເປັນເຮືອນໂບດເດ້ ແລ້ວເຮົາບໍ່ມີໃຜຢູ່. ຄັນເຮົາຢູ່ບໍ່ໄດ້ເປັນຫຍັງບໍ່? ບໍ່ ບໍ່ໄດ້ເປັນຫຍັງ. ແຕ່ເພິ່ນບໍ່ຢາກຢູ່ຊື່. ແມ່ນ. ເຮັດເອງບໍ່ນີ້? ເອົາອອກເງິນນຳກັນບໍ່ ຫຼືວ່າເຂົາເຈົ້າເຮັດໃຫ້? ເອື້ອຍກໍບໍ່ຮູ້ຄືກັນ ເຮົາເຮັດແຕ່ເອື້ອຍຍັງນ້ອຍເດ້. ໂດຍ. ໜ້າຈະເຂົາຊ່ອຍລະມັ້ງ ຫຼືວ່າອອກ ເຂົາເຈົ້າຊ່ອຍ ອອກເງິນເອງ ແບບເຮົາຢາກໄດ້ອັນເຮືອນໂບດເດ້ ເຮົາກໍຕ້ອງອອກເງິນເອງແຫຼະ. ໂດຍ. ເພິ່ນ ມື້ນີ້ເພິ່ນບໍ່ໄດ້ໃຊ້ບໍ່ເງິນຢູ່ອັນນະ ກະຖັງນະ? ໃຊ້. ເອື້ອຍໃຊ້ເທົ່າໃດມື້ນີ້? ຂໍອະນຸຍາດຖາມ. 1,000. ໂດຍ. ມີເທົ່າໃດກໍໃຊ້ເທົ່ານັ້ນ. ເພິ່ນໃຫ້ໃຊ້ 1,000 2,000. ແມ່ນ. 3 4 ພັນ ປະມານນີ້ແຫຼະເນາະ. ແບບໃຊ້ ຖ້າໃຊ້ຫຼາຍແລ້ວເງິນເຫຼືອເຮົາລະ ມັນແບບ ມັນບໍ່ຄຸ້ມຄ່າຢູ່ເດ ຢູ່ແລ້ວນະ. ໂດຍ. ແບບເຮົາແບບເຕັມໃຈຊິໃຊ້ເທົ່າໃດກໍໃຊ້ເທົ່ານັ້ນ. ແລ້ວແຕ່ຈິດໃຈເຮົາເນາະ. ແມ່ນ. ຖ້າບໍ່ເຕັມໃຈ ຄືແບບບໍ່ເຕັມໃຈ ບັງຄັບໃຫ້ໃຊ້ ມັນແບບ ມັນບໍ່ງາມຫັ້ນນະ. ແມ່ນ. ເຮົາຕ້ອງສະບາຍຈິດໃຈເຮົາ ຢາກໃຊ້ 1,000 2,000 ເນາະ ປະມານນີ້ແຫຼະ. ບາງຄົນເຮົາເຫັນເພິ່ນໃຊ້ກໍຕ້ອງເອົາເງິນໃໝ່ໆ ບໍ່ ແມ່ນ. ເຮົາບໍ່ເອົາເງິນເກົ່າ. ແມ່ນ. ເພາະວ່າມັນຊິຄະລຳເນາະ. ແມ່ນ. ເຮົາຕ້ອງເອົາເງິນໃໝ່ແຮງ 1,000 ກໍໄດ້ ເພາະວ່າເອົາເງິນເກົ່າມັນກໍບໍ່ໄດ້ ເພາະວ່າແບບຖືສາສະໜານີ້ ຫຼືນີ້ວ່າສາສະໜານີ້ ຫຼືວ່າສາສະໜາວັດ ເພິ່ນກໍບໍ່ໃຫ້ໃຊ້ເງິນໂຕແບບມັນເກົ່າແລ້ວມັນຂາດແລ້ວເນາະ. ຕ້ອງເອົາເງິນໃໝ່ໆ ເງິນທີ່ບໍ່ຂາດແບບນີ້. ເຮົາກໍບໍ່ເຄີຍເຂົ້າ ແຕ່ເຮົາກໍຮູ້ຢູ່ ໄດ້ຍິນເຂົາເຈົ້າເວົ້າເດ້. ຄົນທາງບ້ານນ້ອງໄຊນະ ມີຢູ່ບໍ່ ຄົນອັນ ມີ ບ້ານເຮົາມີບັກຫຼາຍໆໜຶ່ງ. ວ່າ ບັກສົ້ມໆ ນີ້ ນີ້ ບ້ານເຮົາກໍມີຄືກັນ ມີບັກຫຼາຍໆໜຶ່ງ. ສ່ວນໜ້ອຍມີຄົນບໍ່ໄດ້ເຂົ້າ. ວ່າ ສ່ວນຫຼາຍມີຄົນເຂົ້າ ຄືກັບບ້ານເອື້ອຍນີ້ແຫຼະ. ໂດຍໆ. ມີແຕ່ເພິ່ນເຂົ້າເດ້ ເພາະວ່າເພິ່ນແບບຖືເດ້. ໄປແກະປາແດກໃຫ້ເອື້ອຍເພິ່ນແດ່ນະ. ເອື້ອຍສະເໝີຍ ເອົາມາພີ້ເດ້. ເພາະວ່າ ຈັບນີ້ ສ່ວນໜ້ອຍນະ ເພິ່ນ ບາງຄົນເພິ່ນກໍເຂົ້າເນາະ ແລ້ວແຕ່ຄວາມເຊື່ອ ຄວາມມັກ ຄວາມສະໝັກໃຈເຮົາເນາະ. ແມ່ນ. ອັນນີ້ກໍບັງຄັບບໍ່ໄດ້ ບາງຄົນເພິ່ນກໍຢາກເຂົ້າ ບາງຄົນເພິ່ນກໍບໍ່ຢາກເຂົ້າ ມັນກໍບໍ່ໄດ້ມີຜົນດີຜົນເສຍອີ່ຫຍັງ ມັນແລ້ວແຕ່ຈິດໃຈເຮົາເນາະ. ແມ່ນ ສາສະໜາໃຜກໍຄືກັນ ຄືກັນໝົດ ຫັ້ນແຫຼະ. ອີງຕາມທີ່ເຮົາເຮັດຄວາມດີຫັ້ນແຫຼະເນາະ. ແມ່ນ. ແຕ່ວ່າແບບເຮົາມັກອັນໃດເຮົາກໍເຂົ້າອັນນັ້ນ. ແມ່ນ. ເອົາວັນເສົາວັນອາທິດເຂົາໄປເຂົ້າຕະຫຼອດບໍ່? ແມ່ນ. ວັນເສົາ ວັນອາທິດ ວັນພະຫັດ. ວັນພະຫັດນຳ ແມ່ນນະ. ວັນພະຫັດມີແຕ່ຕອນແລງເນາະ. ແມ່ນ ກັບວັນເສົາກໍມີຕອນແລງ ວັນອາທິດ ວັນອາທິດຕອນເຊົ້າຕອນແລງ ຕອນເຊົ້າຕອນແລງ ເພາະວ່າວັນອາທິດມັນເປັນມື້ວັນສິນໃຫຍ່ເນາະ. ແມ່ນ. ວັນສິນໃຫຍ່ສຳລັບອັນພະເຢຊູ ພະອັນນະ ເຂົາ ສາສະໜາພຸດກໍຄືກັນແມ່ນບໍ່? ບໍ່ຮູ້ຄືກັນ ເຮົາບໍ່ເຄີຍເຂົ້າ. ບໍ່ ເຮົາເຂົ້າສາສະໜາຜີ. ເອີ. ສາສະໜາພຸດ ສາສະໜາຜີຄືກັນໝົດ ຄືສາສະໜາເຮົານະ ເຂົ້າວັດໄດ້ ເຂົ້າຫຍັງກໍໄດ້ໝົດ ເຮົາກໍສ່ຳວ່າສາສະໜາພຸດແຫຼະເຮົານະ. ໄອ້ປັອບເຂົ້າບໍ່ໄດ້ເລີຍ. ຮະ? ໄອ້ປັອບ. ເອື້ອຍປັອບເຂົ້າວັດບໍ່ໄດ້ ເອື້ອຍນີ້ເຂົ້າບໍ່ໄດ້ເນາະ. ແມ່ນ. ໃສ່ກວດໃຫຍ່ ເພາະວ່າເພິ່ນເຂົ້າສາສະໜານີ້ເດ້ເນາະ ກໍບໍ່ຢາກເວົ້າຫຼາຍແດ່ໜ້ອຍໜຶ່ງ ເພາະວ່າເຮົາກໍບໍ່ຮູ້ຄືກັນ. ເຂົ້າສາສະໜາໃດກໍຄືກັນໝົດ ຫ້າມລັກ ຫ້າມອີ່ຫຍັງໝົດເລີຍເນາະ. ແມ່ນ. ແຕ່ບໍ່ເຮັດອີກນະ ແລ້ວແຕ່ຄົນ ແລ້ວແຕ່ຈິດໃຈ ແລ້ວແຕ່ຈິດໃຈ ເຮົາຊິເຮັດແນວໃດກໍແລ້ວແຕ່ຈິດໃຈ. ຖືສາສະໜາໃດກໍຄືກັນຫັ້ນແຫຼະ. ແມ່ນ. ເຮົາເຮັດດີກໍມັນກໍດີ ເຮົາເຮັດຊົ່ວມັນກໍຊົ່ວ. ແມ່ນ. ຖ້າເຮົາເຮັດຜິດມັນກໍບໍ່ດີຕໍ່ຜົນ ຕໍ່ຮ່າງກາຍເຮົາຫັ້ນແຫຼະ. ແມ່ນ. ບາງຄົນກໍເຈັບຈົນຊິຕາຍເດ້ ໄດ້ຍິນເພິ່ນເວົ້າເນາະ. ແມ່ນ. ແບບເຮັດຜິດຫັ້ນນະ ເຮົາກໍບໍ່ຮູ້ຄືກັນ ຍິນເຂົາເຈົ້າເວົ້າຄືກັນ. ນ້ອງມີນາ ຊີມມືເອື້ອຍເບິ່ງດູ. ຊີມມືເອື້ອຍເບິ່ງເບິ່ງ. ເອົາຈານໄປນະ. ແຊບບໍ່? ເບິ່ງຊີມ. ແຊບແລ້ວ. ປິດກ້ອງກ່ອນ. ເອື້ອຍເພິ່ນຊິໄປເອົາຈານກ່ອນພີ່ນ້ອງ. ວ່າເພິ່ນມາຈະເອົາຖ້ວຍຮຽບຮ້ອຍແລ້ວ. ບໍ່ ຍັງບໍ່ໄດ້ເອົາ. ຍັງ. ເຮີ້ຍ ເອົາລືມບ່ວງມາ. ລືມບ່ວງ. ແມ່ນ. ໄປ ດຽວໄປເອົາກ່ອນ. ມີນາຊິໄປເອົາໃຫ້ບໍ່ ມີນາ ໄປເອົາບໍ່? ໂອເຄ. ໄປເນາະພີ່ນ້ອງ ເຮົາຊິຂໍໂຕລຳລາຈົບຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ສຳລັບຄລິບນີ້ ນ້ອງໄຊໄປແລ້ວ ສະບາຍດີເດີ ເອີຍເດີ ສະບາຍດີ ສະບາຍດີເດີ.